ອັນນີ້ແຫຼະເປັນບຸນເປັນກຸສົນ ເປັນການ ເອີ້ນວ່າເປັນການປະກອບສິ່ງທີ່ເປັນອະນຸດຕະລິຍະ. ອະນຸດຕະລິຍະທັງຫົກນີ້ ບຸກຄົນຈະເຮັດໃຫ້ເກີດໄດ້ ກໍຕ້ອງອາໄສເຫດຄືກັນນະ. ເຮົາໄດ້ເຮັດບຸນເຮັດກຸສົນຮ່ວມກັນກັບພໍ່ແມ່ຄູບາອາຈານ ຈຶ່ງໄດ້ມາທັດສະນານຸດຕະລິຍະ ມາເຫັນກັນ. ເມື່ອມາເຫັນແລ້ວກໍໄດ້ເຂົ້ານັ່ງໃກ້ ເມື່ອໄດ້ເຂົ້ານັ່ງໃກ້ແລ້ວເຂົ້າອຸປະຖຳປະຖາກ ເມື່ອໄດ້ອຸປະຖຳປະຖາກກໍໄດ້ຟັງທຳຍາດໂຍມ. ເມື່ອຍາດໂຍມໄດ້ຟັງທຳແລ້ວ ເກີດຄວາມເຂົ້າໃຈ ຫາຍສົງໄສໃນວັດຕະສົງສານ ເອີ້ນວ່າເປັນບຸກຄົນໄດ້ອະນຸດຕະລິຍະ ໄດ້ສິ່ງທີ່ປະເສີດ ຍາດໂຍມ. ເພາະສະນັ້ນກໍຂໍອະນຸໂມທະນາບຸນ ອະນຸໂມທະນາກຸສົນກັບທ່ານເຈົ້າພາບເຈົ້າສັດທາທຸກທ່ານທຸກຄົນ, ໂດຍສະເພາະມື້ນີ້ພວກເຮົາທັງຫຼາຍໄດ້ມາຮ່ວມກັນເປັນເຈົ້າພາບຕ້ອນຮັບພໍ່ແມ່ຄູບາອາຈານ ໝູ່ໃຫຍ່ເດ້ ເຮົາກໍໄດ້ຍົກ ຊື່ວ່າໄດ້ມາຖວາຍທານແດ່ພະສົງໝູ່ໃຫຍ່ ມີພະເດດພະຄຸນພະທ່ານສົມບູນເປັນປະມຸກປະທານ ແລ້ວກໍມີພະເດດພະຄຸນພະອາຈານນາວີ ຈາລຸວັນໂນ ຈາລຸທຳໂມ ຈາລຸທຳໂມເນາະ. ໂດຍ ພະເດດພະຄຸນພະອາຈານລາວີ ຈາລຸທຳໂມ ຈາກບ້ານໂນນກຸດລົມ ຈັງຫວັດສີສະເກດ. ໂອ້ ຢູ່ບໍ່ໄກໆນະ ຍັງມີບຸນໄດ້ເຫັນກັນເນາະ ແມ່ຍ່າເນາະ. ຖືວ່າເຮົາໄດ້ເຮັດບຸນຮ່ວມກັນ. ບຸກຄົນເກີດມາໃນໂລກນີ້ ຊື່ວ່າມາພໍ້ກັນໂດຍບັງເອີນນີ້ບໍ່ມີເດ້ແມ່ຍ່າ ຕ້ອງໄດ້ເຮັດບຸນຮ່ວມກັນມາກ່ອນ.